ໂອ້ ເສຍດາຍງົບປະມານເນາະເຈົ້າທ່ານຜູ້ຊົມ. ເອົ້າ ແຈ້ງການດ່ວນນີ້ນະ ແຈ້ງການດ່ວນຈາກທາງກະຊວງໂຍທາທິການ ແລະ ຂົນສົ່ງ ເລກທີ 23268/ບທຂ ນະຄອນຫຼວງວຽງຈັນ ວັນທີ 26 ກັນຍາ 2025. ຍທຂ ແຈ້ງການເຖິງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ທິດຊີ້ນຳກ່ຽວກັບການຈັດຕັ້ງປະຕິບັດໂຄງການກໍ່ສ້າງລົດເມ BRT ຫຼືວ່າລົດເມດ່ວນ ຢູ່ທີ່ນະຄອນຫຼວງວຽງຈັນ. ເພິ່ນອີງຕາມການແຈ້ງການຂອງທາງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 1603/ຫສນຍ ລົງວັນທີ 22 ກັນຍາ 2025. ອີງຕາມໜັງສືສະເໜີຂອງນະຄອນຫຼວງວຽງຈັນ ສະບັບເລກທີ 532/ຈນວ ລົງວັນທີ 23 ກັນຍາ 2025. ອີງຕາມການຕົກລົງເຫັນດີເປັນເອກະພາບຂອງຄະນະນຳກະຊວງໂຍທາທິການ ແລະ ຂົນສົ່ງ ຄັ້ງວັນທີ 25 ກັນຍາ 2025, ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ໂຄງການຂົນສົ່ງຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ໂຄງການກໍ່ສ້າງທາງລົດເມດ່ວນ BRT Bus Rapid Transit ເປັນໂຄງການບຸລິມະສິດຂອງລັດຖະບານ ກໍຄືຂອງທາງກະຊວງໂຍທາທິການ ແລະ ຂົນສົ່ງ ແລະ ອົງການປົກຄອງນະຄອນຫຼວງວຽງຈັນ. ສະນັ້ນ, ບັນດາຂະແໜງການທີ່ກ່ຽວຂ້ອງ ຕ້ອງເພີ່ມທະວີການຄຸ້ມຄອງ, ຊຸກຍູ້ການຈັດຕັ້ງປະຕິບັດໂຄງການໃຫ້ສຳເລັດໂດຍໄວ. ແຕ່ເຫັນວ່າມາຮອດປັດຈຸບັນ, ການກໍ່ສ້າງເຮັດໃຫ້ການຈະລາຈອນໃນຕົວເມືອງມີຄວາມຕິດຂັດເພີ່ມຂຶ້ນ. ມີຫາງສຽງຈົ່ມວ່າຈາກສັງຄົມເປັນຈຳນວນຫຼວງຫຼາຍ. ເພື່ອແກ້ໄຂບັນຫາສະເພາະໜ້າ ກໍຄືແກ້ໄຂຫາງສຽງຈົ່ມວ່າຈາກສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄວາມເປັນເອກະພາບສູງກັບນະຄອນຫຼວງວຽງຈັນ ໃຫ້ໂຄງການດັດປັບແບບກໍ່ສ້າງບາງຈຸດບາງບ່ອນ ດັ່ງນີ້: ໜຶ່ງ, ໃຫ້ຮີບຮ້ອນຮື້ຖອນສະຖານີທີ່ຕັ້ງຢູ່ກາງທາງສອງສະຖານີ, ສະຖານີຢູ່ທີ່ຖະໜົນເສດຖາທິລາດ. ຈຸດສະຖານີທີສອງ ກໍຄືແຕ່ວັດອົງຕື້ ລົງມາຫາຫໍຄຳ ຈົນຮອດແລວເສັ້ນທາງໜ້າສະຖານທູດຝຣັ່ງ ແລະ ໃຫ້ຄົ້ນຄວ້າສ້າງສະຖານີໃໝ່ປ່ຽນແທນຢູ່ແຄມທາງຕາມຄວາມເໝາະສົມ. ສອງ, ໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມ ຫຼື ເຄີບແບ່ງເລນສະເພາະຂອງ BRT ທີ່ກໍ່ສ້າງແລ້ວ ຢູ່ເສັ້ນທາງແຕ່ໄຟແດງຖະໜົນໄກສອນ ພົມວິຫານ ຫາເສັ້ນທາງ 450 ປີ ເຂົ້າມະຫາວິທະຍາໄລແຫ່ງຊາດດົງໂດກ ແລະ ຫັນມາເປັນການແຕ້ມເສັ້ນຈະລາຈອນປ່ຽນແທນ, ລວມທັງບັນດາເສັ້ນທາງທີ່ກຳລັງຈະກໍ່ສ້າງຕື່ມ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນທີ່ໄດ້ລະບຸໄວ້ໃຫ້ຈະແຈ້ງສະບັບນີ້ດ້ວຍ. ລັດຖະມົນຕີ ເຫຼັກໄຫຼ ສີວິໄລ. ເຈົ້າ ທ່ານຜູ້ຊົມ ນີ້ຖືວ່າເປັນການແຈ້ງການດ່ວນແທ້ໆເນາະ ເຈົ້າ ທ່ານຜູ້ຊົມ. ເປັນການແຈ້ງການດ່ວນໃນມື້ວັນທີ 26 ກັນຍາ 2025. ຖະໜົນທີ່ວ່າເພິ່ນແຈ້ງການນີ້ກໍຄືບ່ອນເຮົາໄປຜ່ານມາເມື່ອກີ້ນີ້ນະ ເຈົ້າ ທ່ານຜູ້ຊົມ. ຢູ່ຈຸດເຂດນັ້ນມັນເປັນຖະໜົນຂ້ອນຂ້າງແຄບ. ເຫັນບໍ່ ບ່ອນຈຸດໜຶ່ງທີ່ຈະລົງໄປຫາເສັ້ນທາງທີ່ແອດມິນຖ່າຍໃຫ້ເບິ່ງ ລົດສາມາດໄປໄດ້ແຕ່ຄັນດຽວເນາະ, ມັນເປັນໄປໄດ້ຍາກສຳລັບການຈະກໍ່ສ້າງເສັ້ນທາງແບບນັ້ນ. ອັນນີ້ນະ ຖືວ່າເປັນການທີ່ມີການອອກແບບເນາະ ໂຕນີ້ນີ້ ທີ່ຈິງແລ້ວກະ ຖ້າຫາກວ່າທາງກວ້າງຫັ້ນເໝາະສົມ, ແຕ່ວ່າທາງແຄບນີ້ມັນກະບໍ່ເໝາະສົມສຳລັບ BRT. ສະນັ້ນ ກະເລີຍເປັນເຫດຜົນທີ່ມາດັ່ງນີ້ແຫຼະ. ເຮົາມາລົມກັນຕື່ມ ເຈົ້າ ທ່ານຜູ້ຊົມ. ຖືກຜິດ ຜິດພາດປະການໃດກໍຕ້ອງຂໍອະໄພຕາມທີ່ເຮົາເຫັນສະພາບຕົວຈິງນີ້ແຫຼະ. ກໍຄືເຮົາເວົ້າຜ່ານມາຫັ້ນນະ ເຈົ້າ ທ່ານຜູ້ຊົມ ວ່າການແບ່ງຄູ ແບ່ງເລນຫັ້ນນະ ໂດຍສະເພາະແມ່ນໂຕແນວກັ້ນຫັ້ນນະ ກັ້ນ ເພາະວ່າໜຶ່ງນີ້ ຕາມທີ່ເຮົາເບິ່ງວ່າມັນຕ່ຳເນາະ, ໃນເມື່ອມັນຕ່ຳແລ້ວນີ້ ລົດນີ້ສາມາດປີນຂຶ້ນໄດ້ສະບາຍ ແລ້ວກະລົດຈັກນີ້ກະມີຄວາມສ່ຽງທີ່ຈະໄປຕຳເອົາ. ມັນຕ່ຳແລ້ວກະມັນຢາກແຄບ ຂໍໂທດເຈົ້າ ມັນຕ່ຳແລ້ວມັນກະແບບວ່າເບິ່ງແລ້ວມັນເຫັນໜ້ອຍ ມັນເບິ່ງບໍ່ຊັດເຈນນະ. ຖ້າຫາກວ່າຍວນຍານພາຫະນະຫຼາຍນີ້ ເຂົາຈະຕ້ອງຂຶ້ນແນ່ນອນນະເຈົ້າ ທ່ານຜູ້ຊົມ ແບບນີ້ນະ. ສະນັ້ນຖ້າເຮັດ ເຮັດສູງຂຶ້ນເລີຍເນາະ. ມາຕອນນີ້ນີ້ເພິ່ນພັດວ່າໃຫ້ຄົ້ນຄວ້າ ເອົາອອກຫັ້ນນະເຈົ້າ ທ່ານຜູ້ຊົມ ເພິ່ນໃຫ້ເອົາອອກເນາະ. ໂດຍສະເພາະແມ່ນຂອບທາງນີ້ນະເຈົ້າ ຂອບທາງລົດເມນີ້ນະ ທີ່ແບ່ງເສັ້ນສະເພາະຂອງ BRT ເນາະ ທ່ານຜູ້ຊົມກໍຈະເຫັນໄດ້ຢູ່ວ່າໂຕແບ່ງຫັ້ນນະ ເຮັດເປັນບລັອກ ເປັນບລັອກຫັ້ນນະ. ພຸ້ນໃດ໋ ເພິ່ນໃຫ້ເອົາອອກຕັ້ງແຕ່ໄຟແດງຖະໜົນໄກສອນ ພົມວິຫານ ຫາເສັ້ນທາງ 450 ປີ ກໍໝາຍຄວາມວ່າ ພີ້ ຕັ້ງແຕ່ຕະຫຼາດເຊົ້າ ບໍ່ແມ່ນ ເວົ້າຜິດເຈົ້າ ທ່ານຜູ້ຊົມ ຕັ້ງແຕ່ຕໍ່ໜ້າປະຕູໄຊພີ້ໄດ໋ໄປ ຖະໜົນໄກສອນນະ ຍາວຈົນໄປຮອດ ໂອ້ ຈົນໄປຮອດທາງດົງໂດກ ສີ່ແຍກໄຟແດງດົງໂດກ. ຄັນສົມມຸດວ່າເອົາອອກຈັ່ງຊີ້ນີ້ເຈົ້າ ທ່ານຜູ້ຊົມ ມັນແຮ່ງຊິບໍ່ສັບສົນບໍ່ ໃນການໃຊ້ຍວດຍານພາຫະນະນີ້ ຂອງ BRT ກັບທາງລົດສ່ວນຕົວນີ້ນະ ມັນຊິບໍ່ສັບສົນ ມັນຊິບໍ່ແອອັດ ແລ້ວມັນຊິເປັນລະບົບລະບຽບໄດ້ບໍ່ເນາະ? ສົມມຸດວ່າ BRT ນີ້ຟ້າວຟັ່ງໄປ ບາດນີ້ໄປຈອດ ພັດໄປຈອດຢູ່ບ່ອນສະຖານີຢູ່ກາງທາງ ຄົນຈະຂຶ້ນສະຖານີອີກ ມັນແຮ່ງຊິບໍ່ສັບສົນ ສ່ວນສົນກັນບໍ່ເນາະ ແບບນີ້ນະ. ແຕ່ວ່າເຂົ້າໃຈວ່າມັນຈະກວ້າງຂຶ້ນ ຄັນກວ້າງຂຶ້ນ ລົດຄັນອື່ນກໍສາມາດໄປໄດ້. ສົມມຸດວ່າແຕ້ມເສັ້ນ ບໍ່ຟັງກັນແນ່ນອນເຈົ້າ ທ່ານຜູ້ຊົມ ເລື່ອງນີ້ເນາະ. ອັນນີ້ລອງໃຫ້ທ່ານຜູ້ຊົມຄິດເບິ່ງເນາະ. ອັນນີ້ເຮົາກໍບໍ່ແມ່ນວ່າເປັນການສະແດງຄວາມຄິດຄວາມເຫັນແບບວ່າທາງລົບໃດ໋ ບໍ່ແມ່ນເດ້ ໃຫ້ເອົາເຫດຜົນມາເບິ່ງຕົວຈິງນີ້ນະ. ສະນັ້ນ ສົມມຸດວ່າເອົາອອກນີ້ນະ ແນ່ນອນແຫຼະ ລົດທົ່ວໄປນີ້ກໍຈະເຂົ້າໄປໃຊ້ປົນກັນກັບເສັ້ນທາງ BRT ອັນນີ້ຫຼີກລ່ຽງບໍ່ໄດ້ແທ້ໆ ເພາະວ່າຄົນບ້ານເຮົານີ້ ເຮົາກໍຮູ້ຢູ່ວ່າມັນມັກງ່າຍ ເອົາຕົງໆເລີຍເຈົ້າ ທ່ານຜູ້ຊົມ. ທັງມັກງ່າຍແລ້ວ ແລ້ວກໍບວກກັນກັບແບບວ່າ ຫ້ວຍ ຊົ່ວໂມງມັນລັກສະນະແບບວ່າ ມັນແອອັດຫຍັງຫຼາຍ ມັນມີທາງໄປ ມັນກໍຕ້ອງໄດ້ໄປເດ້ເນາະ. ອັນນີ້ໄປຕີໄປຕອງເຂົາກໍບໍ່ໄດ້. ສົມມຸດວ່າເພິ່ນແຕ້ມເສັ້ນເອົາຫັ້ນນະ ກໍໃຫ້ລະວັງວ່າ ນີ້ເດີ ມັນເປັນແລວຂອງ BRT ເດີ ຈຸດນີ້ມັນເປັນແລວຂອງ BRT ຫ້າມເຂົ້າຈັ່ງຊີ້ ຊິໄປຫ້າມໄດ້ຈັ່ງໃດເນາະ ສົມມຸດວ່າຄົນມັນຫຼາຍ. ແລ້ວບາດນີ້ບັນຫາຄືວ່າ ຄັນເຂົ້າໄປແລ້ວບາດນີ້ ລົດ BRT ຫັ້ນນະ ຈະໄປຈັ່ງໃດ ຈະເປັນແນວໃດ ແລະ ສິ່ງທີ່ສຳຄັນກໍຄື ຜູ້ຄົນ ຈະຄິດພາບມາແລ້ວກໍເອົາ ເຮົາຈິນຕະນາການພໍອອກຢູ່ເຈົ້າ ທ່ານຜູ້ຊົມ. ເອົາ ເພິ່ນແຈ້ງການມາແບບນີ້ ນີ້ເຮົາບໍ່ໄດ້ຄັດຄ້ານເດີເຈົ້າ ເຮົາພຽງແຕ່ສະແດງໃນແງ່ມຸມອີກແບບໜຶ່ງເນາະ. ຖືວ່າເພິ່ນແຈ້ງການອອກມາແບບນີ້ແລ້ວ ເຮົາກໍເບິ່ງຕາມຄວາມຈິງຫັ້ນແຫຼະເຈົ້າ ທ່ານຜູ້ຊົມ ວ່າເປັນຈັ່ງໃດເນາະ. ເຈົ້າຂອງໂຄງການນີ້ກໍວ່າຢາກແກ້ໄຂການຫຼຸດຜ່ອນຈຳນວນຍວດຍານພາຫະນະ ແບບວ່າການໃຊ້ລົດໃຊ້ຖະໜົນ ມັນເປັນໄປໄດ້ຍາກທີ່ວ່າຈະຫຼຸດຜ່ອນ. ແຕ່ລະມື້ນີ້ມັນແຮ່ງມີແຕ່ຄົນໃຊ້ລົດສ່ວນຕົວນີ້ຫຼາຍຂຶ້ນເທົ່ານັ້ນ ບໍ່ມີຄຳວ່າຫຼຸດຜ່ອນ ເນື່ອງຈາກວ່າລົດສ່ວນຕົວນີ້ມັນໄປມາ ມັນໄປງ່າຍມາງ່າຍ ມັນເປັນຂອງຕົວເອງ ມັນບໍ່ໄດ້ໄປຫຼາຍຕໍ່. ສະນັ້ນ ຊິໄປລໍຖ້າແຕ່ຂີ່ລົດ BRT ນີ້ ມັນກໍຈະຕອບໂຈດໄດ້ສະເພາະຄົນບາງກຸ່ມຊື່ໆເນາະ ເຊັ່ນວ່ານັກຮຽນນັກສຶກສາຢູ່ຕ່າງແຂວງມາຮຽນຢູ່ດົງໂດກຈັ່ງຊີ້ ມະຫາວິທະຍາໄລແຫ່ງຊາດ ຢູ່ຫໍພັກ ບັງເອີນຖ້າບໍ່ມີລົດຈັກຈັ່ງຊີ້ນະ. ແຕ່ວ່າສ່ວນໃຫຍ່ນີ້ກໍມີເບິດຫັ້ນແຫຼະເນາະ ດຽວນີ້ລົດຈັກກໍມັນກໍຊື້ງ່າຍເນາະເຈົ້າ ທ່ານຜູ້ຊົມ. ສະນັ້ນ ຖ້າຫາກວ່າໃຜບໍ່ມີ ກໍຊິມາຂຶ້ນຂີ່ລົດ BRT ອ້າວ ປະມານນີ້ນະ. ບັດນີ້ ຄັນວ່າໃຫ້ມາຂຶ້ນຂີ່ລົດ BRT ຢູ່ສະຖານີ ລອງເບິ່ງເຈົ້າ ທ່ານຜູ້ຊົມ ຈາກຫໍພັກຍ່າງມາຫາ BRT ລອງຄິດເບິ່ງວ່າເຂົາເຈົ້າຈະມາຂຶ້ນຂີ່ໃຫ້ບໍ່? ອັນນີ້ກໍຄືໂຈດຂອງມັນເນາະ ເພາະວ່າມັນກໍໄກເຕີບໃດ໋. ບາດນີ້ຄັນຊິຂີ່ວົນວຽນໄປຫາຫໍພັກຄືນ ຊັ້ນສະຖານີກໍບໍ່ໄດ້ມີຄວາມໝາຍພໍປານໃດເນາະ. ລອງຈິນຕະນາການເບິ່ງເຈົ້າ ເພາະວ່າແອດມິນເອງກໍຢູ່ທີ່ດົງໂດກນີ້ມາດົນນານນະເຈົ້າ ແຕ່ນ້ອຍພຸ້ນນະ ສ່ຳອັນນັ້ນເອງເດ້. ສະນັ້ນ ໃນເມື່ອເຮົາຊິໄປຂຶ້ນ BRT ຢູ່ກາງທາງ ເຮົາຍ່າງມາແຕ່ຫໍພັກມານີ້ ຖາມວ່າຈະມີຈັກຄົນທີ່ເຂົາເຈົ້າຈະມາຍ່າງ? ບວກກັນກັບດຽວນີ້ມີລົດກ່ຽວກັບພວກໃຊ້ແອັບນີ້ນະ ເຂົາກໍຈະໄປໃຊ້ລົດຫັ້ນ ພາສະດວກກວ່າອີກ. ມັນກໍເລີຍແບບວ່າ ເບິ່ງແລ້ວນີ້ກໍອາດຈະແກ້ໄຂໄດ້ສະເພາະໜຶ່ງ ສະເພາະສ່ວນໜ້ອຍເທົ່ານັ້ນ ບໍ່ແມ່ນສ່ວນໃຫຍ່ເຈົ້າ ທ່ານຜູ້ຊົມ. ອັນນີ້ນີ້ມຸມມອງຂອງນັກສຶກສາເນາະ ເຮົາກໍເບິ່ງຕົວຈິງຫັ້ນແຫຼະ. ອັນເວົ້າຈັ່ງຊີ້ບໍ່ໄດ້ໝາຍຄວາມວ່າໄປຕຳໜິຕິຕຽນຫຍັງໃດ ອັນນີ້ເຮົາສະແດງຄວາມຄິດຄວາມເຫັນໃນລັກສະນະແບບວ່າ ຮູບແບບມັນເປັນຕົວຈິງແທ້ໆ. ສະນັ້ນມັນກໍຈະ ຄ້າຍໆຄືແບບນີ້ເນາະ. ລອງເບິ່ງເຈົ້າ, ບໍ່ເຊື່ອກໍອາດຈະລອງເບິ່ງ, ແຕ່ວ່າມັນກໍເປັນທາງເລືອກໃຫ້ກັບບາງຄົນຄືກັນເນາະ. ມັນມີມັນກໍຫາກດີຢູ່ຫັ້ນແຫຼະ, ຄັນມັນມີຫັ້ນນະ ມັນມີແລ້ວມັນກໍດີຫັ້ນລະເຈົ້າ. ຢ່າງໜ້ອຍກໍຈະມີຜູ້ຊົມໃຊ້. ອີກຢ່າງໜຶ່ງ ການທີ່ມັນຈະຕອບໂຈດໄດ້ນີ້ ມັນຄືເວົ້າຜ່ານມາວ່າມັນລົດສ່ວນຕົວ ມັນຕອບໂຈດປານໃດ. ບ່ອນວ່າຂ້ອຍຊິໄປທາງໃໝ່ ຂ້ອຍກໍໄປສະບາຍ. ສົມມຸດວ່າຂີ່ BRT ເອົາ ຂຶ້ນທາງ BRT ເປົ້າໝາຍຈັ່ງຊີ້ ຊິໄປຕະຫຼາດເຊົ້າ ໂອເຄ ເຮົາໄປໄດ້. ເຮົາຂຶ້ນຈາກດົງໂດກ ເຮົາຂີ່ຍາວມາ ມາລົງຕະຫຼາດເຊົ້າເລີຍ ສະບາຍ. ອັນນີ້ນະ ບໍ່ໄດ້ຍາກ ມັນມາຕາມແລວ BRT ເດ້. ເພິ່ນກໍປິດສະຖານີຢູ່ຕະຫຼາດເຊົ້າຫັ້ນ ລົງຢູ່ຕະຫຼາດເຊົ້າຫັ້ນໄດ້. ບັດນີ້ຈຸດປະສົງ ສົມມຸດວ່າຂ້ອຍຊິໄປແຖວທາງອັນອື່ນເດ້ ສົມມຸດວ່າພຸ້ນຊິໄປທົ່ງຂັນຄຳ ບັງເອີນຄັນຊິມາຂີ່ BRT ໄປ ແລ້ວມາລົງຕະຫຼາດເຊົ້າ ແລ້ວເຮົາກໍຕ້ອງໄດ້ຈ້າງລົດໄປອີກເດ້ເນາະ. ຄັນມັນຍ່າງໄດ້ ມັນກໍ ໂອ້ ໄກເຕີບເນາະ ທົ່ງຂັນຄຳ. ຄັນຄືຕ່າງປະເທດນີ້ເຊື່ອໝັ້ນເດ້ວ່າເພິ່ນຍ່າງແທ້ໃດ ແຕ່ບ້ານເຮົານີ້ຄືຊິຍາກໆຢູ່ເນາະເຈົ້າ. ສະນັ້ນນີ້ນະ ຈັ່ງວ່າການທີ່ເພິ່ນແຈ້ງການມານີ້ນະ ຖືວ່າກໍສົມເຫດສົມຜົນແລ້ວເນາະ ກ່ຽວກັບເລື່ອງເອົາອັນສະຖານີຢູ່ກາງທາງຫັ້ນອອກ. ບາງບ່ອນເດ້ ບາງເສັ້ນທາງ ຈຸດທີ່ເພິ່ນເວົ້ານີ້ເໝາະສົມແລ້ວ ເນື່ອງຈາກວ່າມັນແຄບອີ່ຫຼີເນາະ. ບາງຈຸດທີ່ເຮົາໄປຫວ່າງກີ້ນີ້ເນາະ ທີ່ໄລຟ໌ສົດໃຫ້ທ່ານຜູ້ຊົມເບິ່ງຫັ້ນນະ ເອົ້າ ເຂົ້າໄດ້ແຕ່ຄັນດຽວນະເຈົ້າ ທ່ານຜູ້ຊົມ ມັນເຂົ້າໄດ້ແຕ່ຄັນດຽວ. ລອງເບິ່ງ ຄັນລົດມາຫຼາຍ ມັນຊິໄປລໍຖ້າກັນຂ້າມຢູ່ຫັ້ນ. ບາດນີ້ພາໄປລໍຖ້າລົດສວນທາງ ມັນເປັນທາງຂຶ້ນອີກບ່ອນໜຶ່ງອີກເນາະ. ໂອ້ ເບິ່ງແລ້ວກະຍາກລຳບາກເຕີບເດ້. ບາດນີ້ເອົາອອກ ບາດນີ້ໂຕຄູກັນກາງນີ້ ຕາມມຸມມອງຂອງແອດມິນນີ້ ຄິດວ່າຄັນເອົາອອກນີ້ ຜູ້ຄົນກໍຈະໄປໃຊ້ຮ່ວມທາງ BRT ແນ່ນອນເນາະ. ຄັນເມື່ອໄປໃຊ້ຮ່ວມແລ້ວນີ້ ເບິ່ງການແອອັດນີ້ ມັນຈະຫຼາຍຂຶ້ນກວ່າເກົ່າ ເນື່ອງຈາກວ່າ ເພາະວ່າລົດ BRT ກໍຕ້ອງແລ່ນເຂົ້າໄປທາງກາງ ແລ້ວກໍໄປຈອດຢູ່ຫັ້ນ ເອົາຜູ້ໂດຍສານຂຶ້ນ ຜູ້ໂດຍສານລົງ. ສະນັ້ນລົດຢູ່ຕາມຫຼັງນີ້ກໍຕ້ອງໄດ້ໄປຈອດກັນຢູ່ຫັ້ນ ຈັ່ງຊີ້ມັນຈະປະປົນກັນ. ຂີດເສັ້ນທາງ ແຕ້ມທາງ ແຕ້ມກໍຄືເກົ່າເຈົ້າ ແຕ້ມເນື່ອງຈາກວ່າຫຍັງ? ເພາະວ່າແຕ້ມຄົນເຂົາກໍໄປໃຊ້ຫັ້ນແຫຼະ. ມັນເປັນຈັ່ງຊີ້ເນາະ ຫຼືວ່າຈຸດປະສົງເພິ່ນຂີດເສັ້ນທາງ ແຕ້ມເສັ້ນທາງແທນບ່ອນຄູກັນກາງຫັ້ນ ເພື່ອວ່າຢາກໃຫ້ລົດນີ້ສາມາດລະບາຍໄດ້ບໍ? ອັນນີ້ເຮົາກໍເປັນຈຸດປະສົງຂອງເພິ່ນກໍບໍ່ແນ່ເນາະ. ໂດຍລວມແລ້ວເຈົ້າທ່ານຜູ້ຊົມ ແອດມິນກໍມາແຈ້ງໃຫ້ທ່ານຜູ້ຊົມໄດ້ຮັບຮູ້ເນາະ ກ່ຽວກັບວ່າມີການແຈ້ງການແບບນີ້ເກີດຂຶ້ນເດີເຈົ້າ. ນີ້ແຫຼະຖືວ່າເປັນສ່ວນໜຶ່ງທີ່ໂຄງການພັດທະນາຕົວເມືອງໃຫ້ເປັນໜ້າຢູ່ສຳລັບ BRT ຂອງເພິ່ນເນາະ ໃຫ້ເປັນແກ້ໄຂໄດ້ສະເພາະໃນອະນາຄົດ ຢ່າງປະມານນີ້ເຈົ້າທ່ານຜູ້ຊົມ. ລໍເບິ່ງນຳກັນວ່າຈະເປັນຈັ່ງໃດ. ນີ້ຄືແຈ້ງການສະບັບລ່າສຸດ. ຜິດພາດປະການໃດ ສະບາຍດີເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ. ສະບາຍດີ. ຜິດກັນປະການໃດຕ້ອງຂໍໂທດຂໍອະໄພ. ຟ້າວແຮງເວົ້າກໍຄືກະ. ສະບາຍດີ.